ໂອເຄ ພີ່ນ້ອງເອີຍເນາະ ມື້ນີ້ກັບບ່າວເສີດກໍພາ FC ມາພົບ ຫຼື ມາລົມກັບສາວຢູທູບເບີຊື່ດັງ ພີ່ນ້ອງເອີຍເນາະ ຄົນໜຶ່ງ ແລ້ວເພິ່ນກໍໄປຖ່າຍຢູທູບເບີນຳກັນ. ມື້ນີ້ກໍມີໂອກາດດີອີກເທື່ອໜຶ່ງທີ່ໄດ້ມາສຳພາດສາວຢູທູບເບີ ພີ່ນ້ອງເອີຍເນາະ. ກະ FC ວ່າຄືຊິຄຸ້ນໜ້າຄຸ້ນຕາ ພີ່ນ້ອງເອີຍ ຄືສາວເບີກໍໄປທີມງານດຽວກັນນັ້ນແຫຼະ. ມື້ນີ້ກໍເລີຍມາໂອ້ມາລົມກັນແບບພິເສດໜ້ອຍໜຶ່ງ ກໍຄືສາວເບີນີ້ເຄີຍມີຜູ້ບ່າວທາງໄກເນາະ ສາວເບີເນາະ. ໂດຍ. ເປັນແນວໃດຊະດຽວນີ້ນະ? ຕອນນີ້ນະ ກໍຄືເລີກກັນແລ້ວ ບໍ່ໄດ້ຄຸຍກັນແລ້ວ. ໂອ້ ຕອນນີ້ນີ້ເລີກກັນລຽບຮ້ອຍ. ແມ່ນ. ຮູ້ຈັກກັນຕອນນັ້ນນີ້ດົນສ່ຳໃດສາວເບີ? ໂອ້ ຮູ້ຈັກກັນນີ້ປະມານ ໂອ້ຍ 6-7 ເດືອນພຸ້ນໃດ໋ ຮູ້ຈັກກັນນະ. 6-7 ເດືອນພຸ້ນນະ ຮູ້ຈັກກັນກັບເພິ່ນ. ຮູ້ຈັກກັນກັບເພິ່ນນີ້ 6-7 ເດືອນ. ແມ່ນ. ໄດ້ຈັກເດືອນແລ້ວສະເລີກກັນ? ເລີກກັນປະມານເດືອນສອງເດືອນນີ້ແຫຼະ. ຖືວ່າສາວເບີນີ້ຄອງໂສດມາປະມານ 2 ເດືອນ. ແມ່ນ. ລົມຜູ້ບ່າວທາງໄກ ທາງໃດສາວເບີ? ໂອ້ ລົມຜູ້ບ່າວຢູ່ເມກາ. ໂອ້ ໄກເນາະ. ກະໄກຢູ່ ກະໄກພໍສົມຄວນຢູ່. ໂອ້ ຮູ້ຈັກກັນເລີ່ມແລກນີ້ ຮູ້ຈັກກັບໃຜຊະສາວເບີ? ແບບ ຮູ້ຈັກແບບໃນຕົວເອງ ເພາະວ່າເພິ່ນເຂົ້າມາຫາໃນນາມ FC. ໂອ້ ເພິ່ນເຂົ້າມາໃນນາມ FC. ແມ່ນ. ໂອ້ ບັດນີ້ຈາກ FC ເປັນຜູ້ບ່າວ. ແມ່ນ. ໂອ້ ຮູ້ຈັກກັນປະມານ 6-7 ເດືອນ. ແມ່ນ ຖືກຕ້ອງ. ບັດນີ້ຮູ້ຈັກກັນດົນປານນີ້ແຫຼະ ເປັນແນວໃດຊະສາວເບີຈຶ່ງເລີກລາກັນ? ຄືມີຄວາມບໍ່ເຂົ້າໃຈກັນແບບໃດ? ມັນມີຄວາມແບບວ່າບໍ່ຊັດເຈນ ແລ້ວກໍມີຄວາມບໍ່ເຂົ້າໃຈກັນຫຼາຍຢ່າງ. ກໍຄືເຮົາເວົ້າເນາະ ໃນການທີ່ເຮົາລົມກັນ ຄັນເຮົາໃຊ້ເວລາ 6 ຫຼື 7 ເດືອນນີ້ ມັນກໍຍັງໃຊ້ເວລາແບບວ່າບໍ່ເຂົ້າໃຈກັນຫັ້ນນະ. ກໍຄິດວ່າຄົນນີ້ຊິໂອເຄແລ້ວ ສຸດທ້າຍມັນກໍບໍ່ຄືຄິດ. ມີຄວາມບໍ່ຊັດເຈນ. ແບບບໍ່ຊັດເຈນ. ແມ່ນ. ຕ່າງຄົນຕ່າງບໍ່ເຂົ້າໃຈກັນ ກໍເລີຍເວົ້າກັນວ່າ ຕ່າງຄົນຕ່າງໄປ. ໂອ້ ຖືວ່າໃຊ້ເວລາຄຸຍກັນນີ້ 6-7 ເດືອນ ກໍຍັງແບບບໍ່ເຊື່ອໝັ້ນກັນບໍ່ສາວເບີ ຄືແບບໃດ ຫຼືແບບໃດ? ແມ່ນ ມີຄວາມບໍ່ເຊື່ອໝັ້ນກັນ ເພາະວ່າມັນເປັນແບບວ່າເຂົາເຮັດໃຫ້ເຮົາບໍ່ເຊື່ອໃຈຫັ້ນນະ ແບບນີ້ຫັ້ນນະ. ມັນມີບໍ່ ບາງຄົນເຂົາບອກວ່າ ກໍຄືເວົ້າເນາະ ສາມາດໂອ້ລົມໃຜໄດ້ ແລ້ວບອກວ່າ ສາວເບີ ເຈົ້າຢາກລົມໃຜເຈົ້າກໍລົມໄດ້ ຢາກແຊັດໃຜກໍແຊັດ ຢາກໄປຫາໃຜກໍໄປ ຢາກລົມໃຜກໍລົມ ຢາກເຮັດຫຍັງກໍແບບ ຄືແບບວ່າ ມັນມີບໍ່ ແບບຄົນເປັນຊູ້ເປັນແຟນກັນ ຊິໄປໃຫ້ແຟນເຈົ້າຂອງລົມຄົນອື່ນໄດ້? ບໍ່ແມ່ນບໍ່ ເພິ່ນທົດລອງຄວາມເຊື່ອໝັ້ນ ຄວາມໄວ້ໃຈ. ອັນນີ້ກໍຢາກມີສ່ວນ ແຕ່ວ່າເພິ່ນກໍເວົ້າດຸຢູ່ໃດ໋. ໂອ້ ແລ້ວນີ້ກໍເລີຍຖາມ ໂອ້ ເຈົ້າມັກຂ້ອຍຢູ່ບໍ່ ແບບຄືຕ້ອງມາເວົ້າແບບນີ້ຫັ້ນນະ. ແຕ່ສຳລັບໂຕເຈົ້າເອງນີ້ ເຈົ້າໄປລົມກັບຄົນອື່ນ ຂ້ອຍຊິບໍ່ໃຫ້ລົມ ລົມໄດ້ ຖ້າລົມໃນຖານະຫຍັງ ເພາະເຈົ້າມີຂ້ອຍຢູ່ແລ້ວຫັ້ນນະ. ຄືບອກວ່າ ລາວບອກວ່າ ເຮົາຢູ່ໃກ້ກັນ ຍັງບໍ່ໄດ້ເປັນຫຍັງກັນແບບນີ້ຫັ້ນນະ ເຮົາສາມາດໂອ້ລົມໃຜກໍໄດ້. ທາງນີ້ກໍ ເພາະວ່າຢູ່ໃກ້ກັນ ເຮົາກໍຖ້າວ່າມີຄວາມຈິງໃຈຕໍ່ກັນ ມັນກໍຕ້ອງ ເຈົ້າຊິມາຫາຂ້ອຍ ຂ້ອຍຊິໄປຫາເຈົ້າ ຕ່າງຄົນຕ່າງຊິເປັນຊູ້ເປັນແຟນກັນ ກໍຕ້ອງໃຫ້ຄວາມເຊື່ອໃຈກັນແມ່ນບໍ່ລະ? ຢ້ານວ່າເພິ່ນເວົ້າແບບຊີ້ແຫຼະ ສາວເບີນີ້ເປັນຄົນຄິດຫຼາຍ ຄິດລະແວງຢູ່ຊັ້ນ. ບໍ່ ຫຼາຍເທື່ອໄດ໋ທີ່ວ່າບອກແບບນີ້ນະ. ໂອ້ ຖືວ່າທາງຜູ້ບ່າວນີ້ເພິ່ນເວົ້າ ຫຼືວ່າແນະນຳແບບນີ້ນີ້ຫຼາຍເທື່ອ. ໂອ້ ແນະນຳຫຼາຍເທື່ອ ກໍຈົນແບບເຮົາແປກໃຈຄືກັນ ກໍເລີຍມີຄວາມຄິດເນາະ. ແມ່ນ. ຄິດນ້ອຍໃຈ. ເອີ ກໍນ້ອຍໃຈຢູ່. ໂດຍ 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 ພີ່ນ້ອງເອີຍ ບັດນີ້ແບບວ່າກ່ອນຈະເລີກລາກັນນີ້ເດ ສາວເບີ ລາວບໍ່ເປັນຄົນເວົ້າແບບວ່າໃຫ້ໄປຄົບກັບຄົນໃໝ່ ຫຼືວ່າສາວເບີຖອຍອອກມາເອງບໍ່ ຫຼືເພິ່ນເວົ້າແບບນີ້ລະຖອຍອອກມາບໍ່ ຄືແບບໃດ? ເພິ່ນກໍບອກວ່າ ຖ້າວ່າເຮົາຄຸຍກັນບໍ່ເຂົ້າໃຈແລ້ວກະ ຂ້ອຍຊິບໍ່ຄຸຍກັບເຈົ້າແລ້ວ ຫຼືວ່າແບບວ່າເພິ່ນກໍບອກວ່າ ເຮົາຢູ່ໃກ້ກັນ ຖ້າຂ້ອຍບໍ່ໄດ້ເຈົ້າເປັນຊູ້ເປັນແຟນ ເປັນນ້ອງເປັນນຸ່ງກັນ ຂ້ອຍກໍບໍ່ໄດ້ເສຍໃຈ ຂ້ອຍບໍ່ໄດ້ເສຍດາຍ ແບບນີ້ຫັ້ນນະ. ກໍເລີຍວ່າ ເອົ້າ ຫຍັງຄືແປກແທ້ ເພາະວ່າໃນການທີ່ເຮົາລົມ ເຮົາກໍຢາກໄດ້ມາເປັນຄູ່ຊີວິດເຮົາ ຢາກສ້າງຢາກສາແມ່ນບໍ່? ເພາະວ່າໃນການທີ່ລົມກັນ 6-7 ເດືອນ ກໍຮູ້ສຶກວ່າໝັ້ນໃຈກັບຄົນນີ້ເດ້. ໂອ້ ແຕ່ວ່າເຂົາມາເວົ້າແບບນີ້ ເຮົາກໍຮູ້ສຶກວ່າ ມັນຄືແປກແທ້ແບບນີ້ ເຂົາຄືບໍ່ມີຄວາມຈິງໃຈຕໍ່ເຮົາແບບນີ້ຫັ້ນນະ. ລົມກັນມາປະມານຈັກເດືອນ ເພິ່ນຈຶ່ງເວົ້າແບບນີ້ໃຫ້? 5 ເດືອນ. ປະມານ 5 ເດືອນເນາະ. ແມ່ນ 5 ເດືອນ. 5 ເດືອນເພິ່ນເວົ້າໃຫ້. ອັນນີ້ລາວເວົ້າເປັນທີ່ມາ ແລ້ວກໍເລີຍກະ ກໍຄິດນ້ອຍໃຈ ກໍນ້ອຍໃຈຢູ່ ກໍແປກໆໃນຄວາມຮັກເນາະ. ແມ່ນ. ແບບຕອນເລີກລາກັນນີ້ກໍບອກເລີກຄັກແນ່ບໍ່ ຫຼືວ່າແບບງຽບໄປເລີຍຊະເວີຍ? ກໍບອກກັນ ເວົ້າກັນ ກັນເຂົ້າໃຈກັນ. ແມ່ນ ກໍບອກວ່າ ກໍເວົ້າກັນແນວນີ້ ແບບວ່າໃນກ່ອນທີ່ເຈົ້າຊິເຂົ້າມາຫາຂ້ອຍ ເຈົ້າກໍເວົ້າກັບຂ້ອຍດີໆ ຖ້າເຮົາຊິໄປຈາກກັນ ກໍຂໍໃຫ້ມັນມີເຫດຜົນ ແລ້ວກໍບອກກັນຕົງໆ ແລ້ວກໍຕ່າງຄົນຕ່າງໄປ. ແບບນີ້ກໍເລີຍຕັດສິນໃຈເວົ້າກັນວ່າ ເອີ ຄັນຂ້ອຍຄຸຍກັບເຈົ້າ ເຈົ້າບໍ່ເຂົ້າໃຈຂ້ອຍ ຂ້ອຍບໍ່ເຂົ້າໃຈເຈົ້າ ຕ່າງຄົນມັນໄປກັນ ນິໄສກໍບໍ່ເຂົ້າກັນ ຕໍ່ໃຫ້ລົມກັນຫຼາຍເດືອນມັນກໍບໍ່ມີຄວາມໝາຍ. ເພິ່ນກໍເລີຍວ່າ ໄປ ຕ່າງຄົນຕ່າງໄປ ໂອເຄ ໃຫ້ພໍ້ຄົນທີ່ດີເດີ ທ່ານນີ້ກໍບອກເພິ່ນແບບນີ້ເດ້. ໝາຍຄວາມວ່າ ແບບວ່າຮັບນິໄສກັນບໍ່ໄດ້ ຮັບການປະພຶດບໍ່ໄດ້. ແມ່ນ. ໂອ້ ໃນນາມສ່ວນຕົວສະເໝີເດ້ຊະ ກັບເພິ່ນນີ້ ຄັນວ່າເພິ່ນຕົກລົງສະເໝີ ກໍຮັບເພິ່ນໄດ້ບໍ່ ຫຼືແບບໃດ? ໂອ້ ກໍຮັບໄດ້ເດ້ເນາະ. ຮັບໄດ້ເນາະ ຄັນວ່າເພິ່ນໂອເຄນຳ. ຢ້ານເພິ່ນຕຳໜິສະເໝີ ເຈົ້າເປັນຄົນແບບນີ້ ເປັນຄົນແບບນີ້ ຂ້ອຍບໍ່ມັກ ເພິ່ນບໍ່ໄດ້ເວົ້າໄປຊີ້ບໍ່ ຄືແບບໃດ? ບໍ່ ລາວບອກວ່າຢາກເຮັດຫຍັງກໍເຮັດ ແບບຄືທາງສະເໝີເອງກໍໄປຖ່າຍຄົງຖ່າຍຄລິບເນາະ. ໂອ້ ລາວກໍບໍ່ໄດ້ວ່າຫຍັງແບບນີ້ຫັ້ນນະ ໄປ ຢາກໄປກໍໄປ ຢາກເຮັດຫຍັງເຮັດ ລາວກໍບໍ່ໄດ້ເຄີຍແບບວ່າມາຫ້າມມາຫວງອີ່ຫຍັງຫັ້ນນະ. ລາວກໍບໍ່ໄດ້ຫຶງບໍ່ໄດ້ຫວງເນາະ. ບໍ່ໄດ້ຫຶງບໍ່ໄດ້ຫວງ. ຢາກໄປໃສ ຢາກໄປໃສມາໃສກໍແລ້ວແຕ່. ແມ່ນ. ໂອ້ ຢ້ານວ່າລາວແບບເປັນຄົນຂີ້ຫຶງຂີ້ຫຍັງ ເຫັນສະເໝີໄປຫັ້ນມານີ້ແຫຼະ ຢ້ານເພິ່ນແບບບໍ່ພໍໃຈຫັ້ນນະ. ບໍ່ ເພາະວ່າທາງນີ້ກໍເລີຍ ຄືຖ້າສະເໝີຊິໄປໃສ ຊິໄປຖ່າຍຄລິບຢູ່ຫັ້ນຢູ່ນີ້ ຊິໄປນັ້ນໄປນີ້ ຄືລາຍງານທຸກຂັ້ນຕອນ. ໂອ້ ລາວກໍຮັບຮູ້. ແມ່ນ ລາວຮັບຮູ້. ບໍ່ໄດ້ຫ້າມ. ບໍ່ ບໍ່ຫ້າມ. ຂ້ອຍຊິໄປນີ້ ຄັນຊິໄປທາງໃດກໍຕ້ອງຂໍເພິ່ນກ່ອນ ແບບ ເອີ ຂ້ອຍຂໍໄປນີ້ໄດ້ບໍ່? ລາວກໍ ເອີ ໄປໄດ້. ເອີ ເຈົ້າຊິບໍ່ຮ້າຍຂ້ອຍໄດ້ບໍ່? ແບບນີ້ ລາວບອກວ່າ ຂ້ອຍບໍ່ຈຳເປັນຊິມາຫ້າມເຈົ້າ ເພາະວ່າໃຫ້ຄວາມສະບາຍໃຈເຈົ້າ ແບບນີ້ຫັ້ນນະ. ກໍຍັງວ່າດີຢູ່ຫັ້ນນະ ດີໃນແບບນີ້ຫັ້ນນະ. ກໍຄືສະເໝີກໍບໍ່ໄດ້ລົມຫຼາຍຄົນບໍ່ ຄືແບບໃດ? ບໍ່ ກໍລົມແຕ່ລາວຄົນດຽວ. ໂອ້ ຈັ່ງວ່າລົມແບບຫຼາຍຄົນ ແລ້ວເພິ່ນຮູ້ຈັກຄວາມລັບ ແລ້ວເພິ່ນແບບບອກເລີກໄປຊັ້ນໄປຊີ້. ບໍ່ ບໍ່ ສ່ວນໂຕຂ້ອຍເອງ ຂ້ອຍຊິເປັນຄົນ ຖ້າວ່າຂ້ອຍລົມກັບໃຜແລ້ວ ຫຼືຄຸຍກັບໃຜແລ້ວ ຂ້ອຍຊິເນັ້ນຄຸຍກັບຄົນນັ້ນຄົນດຽວ ເພາະວ່າຖ້າເຮົາມີສອງຫຼືສາມຄົນນີ້ ໃຈເຮົາມັນຊິບໍ່ຢູ່ຄົນນັ້ນ ແມ່ນບໍ່? ໃຈເຮົາກໍຊິ ເອີ ຄົນນີ້ມາ ໂອ້ ຄົນນີ້ຄືດີກວ່າ ເຮົາກໍຊິ ໃຈເຮົາຢາກໄປຄົນນີ້ແມ່ນບໍ່? ແຕ່ວ່າກໍຍອມຮັບວ່າ ຖ້າຄຸຍກັບເພິ່ນຄົນດຽວ ບໍ່ຄຸຍກັບໃຜຫັ້ນນະ ແຕ່ວ່າເພິ່ນບໍ່ໃຫ້ຄວາມຊັດເຈນ ກໍເລີຍບໍ່ຄຸຍ. ນັ້ນແຫຼະສາເຫດ ຄືບໍ່ໃຫ້ຄວາມຊັດເຈນເຮົາ. ຕອນລົມກັນ ຕອນສຶກສາກັນນີ້ ເພິ່ນກໍບໍ່ເຄີຍແນະນຳວ່າ ເຈົ້າເຮັດແບບນີ້ ຂ້ອຍບໍ່ມັກ. ບໍ່. ເພິ່ນກໍບໍ່ໄດ້ເຄີຍເວົ້າໃຫ້ເນາະ. ໂອ້ ວ່າເຈົ້າເຮັດແບບນີ້ ເຮັດແບບນີ້ ຂ້ອຍບໍ່ມັກ ບໍ່ມັກນິໄສ ໃຫ້ເຈົ້າປ່ຽນຈັ່ງຊີ້ ເພິ່ນກໍບໍ່ໄດ້ວ່າ. ບໍ່. ໂດຍ ເນາະ ດຽວທາງເພິ່ນມີຜູ້ສາວໃໝ່ບໍ່ ຫຼືໄປໃດ? ເລື່ອງນີ້ກະໜ້າຈະຢູ່. ອາດຈະເນາະ. ແມ່ນ ເພາະວ່າເພິ່ນກະເຫັນເພິ່ນເວົ້າ ເພິ່ນກໍຄຸຍກັບຜູ້ສາວຫຼາຍຄົນເດ້ ເພິ່ນກໍບອກເດ້ວ່າຄຸຍກັບຜູ້ນີ້ຢູ່ ຄຸຍກັບຜູ້ນັ້ນຢູ່ ຄາສາຍຢູ່ ແບບນີ້ເດ້. ໂອ້ ບາງເທື່ອໃນການທີ່ເພິ່ນໂທຫາເຮົາເດ້. ຄືແບບເພິ່ນຄາສາຍລົມກັບເອື້ອຍ ເພິ່ນກໍເຄີຍເວົ້າເນາະ. ແມ່ນ ເພິ່ນກໍບອກຢູ່ ລົມກັບຜູ້ສາວຢູ່ຫັ້ນຢູ່ນີ້ ເພິ່ນກໍແຄປມາໃຫ້ເບິ່ງ. ແຕ່ເຮົາກໍ ກໍຢ່າຫັ້ນນະ. ກໍຕອນນັ້ນກໍບໍ່ໄດ້ຫຶງບໍ່ສາວເມຍ? ໂອ້ ກໍຖ້າຫຶງຢູ່ເດ້. ຫຶງຢູ່ເນາະ. ຫຶງ ແຕ່ວ່າ ເອົ້າ ເຮົາບອກວ່າ ເອີ ຖ້າເຮົາລົມກັນນີ້ ເຂົາມາເຮັດແບບນີ້ໄດ້ບໍ່ ແບບນີ້ນະ ແບບວ່າໄປລົມກັບຄົນນັ້ນຄົນນີ້ນະ ກໍມັນສິດຂອງເພິ່ນຫັ້ນນະ ຄັນເພິ່ນບໍ່ໂອເຄກັບເຮົາແລ້ວ ເຮົາກໍບໍ່ສາມາດ ຖ້າຄົນທີ່ຮັກເຮົາແທ້ນີ້ ເຂົາບໍ່ສາມາດຊິໄປລົມຄົນອື່ນໄດ້ ລົມໄດ້ແຕ່ຖານະຫຍັງ ແບບນີ້ແມ່ນບໍ່? ຈະມີແຟນຢູ່ແລ້ວແມ່ນບໍ່ລະ? ຕອນລົມຕອນຄຸຍກັນເດຊະ ເພິ່ນບໍ່ໄດ້ເຄີຍໃຫ້ຄວາມຫວັງອີ່ສັງກັນບໍ່ ຄືແບບໃດ? ກໍບໍ່ ມີແຕ່ເພິ່ນຊິມາຫາແບບຊີ້ລະ. ໂອ້ ເຫັນວ່າເພິ່ນເວົ້າຊິມາແຕ່ງ ຊິເອົາມື້ນັ້ນ ຊິເອົາມື້ນີ້ ຊິເມືອຂໍເມືອຫຍັງ ເພິ່ນບໍ່ເຄີຍເວົ້າບໍ່? ບໍ່ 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 ມີແຕ່ເວົ້າ ເອີ ຂ້ອຍຊິເມືອແລ້ວ ຂ້ອຍຊິເມືອຫຼິ້ນ ເມືອຫາ ເມືອແວ່ ເມືອແວ່ຫາ ນັດກັນຈັ່ງຊັ້ນຈັ່ງຊີ້ເດ້. ຄືວ່າຕອນຄຸຍກັນ ກໍຍັງບໍ່ທັນໄດ້ເວົ້າເລື່ອງອະນາຄົດເນາະ? ຍັງເລີຍ. ຍັງຄຸຍກັນແບບຜູ້ບ່າວຜູ້ສາວ. ມີແຕ່ຖາມຫຍອກ ເອີ ຄ່າດອງເທົ່າໃດ ຂ້ອຍຊິໄປຂໍເຈົ້າ ແຕ່ເພິ່ນບໍ່ໄດ້ເວົ້າວ່າ ເອີ ຂ້ອຍຊິມາຂໍເຈົ້າຈິງຈັງທັນທີເດ້ ແຕ່ແບບວ່າຫຍອກກັນຊື່ໆ ແຊວຫຍອກກັນນະ ແບບແນະນຳຫຍອກໆກັນເນາະ. ແມ່ນ ຫຍອກກັນຊື່ ໂດຍ ສົມມຸດເພິ່ນເຫັນຄລິບທີ່ສາວເມຍເປີດໃຈນີ້ ເພິ່ນຈະຄືນດີເດ້ຊະ ສາວເມຍ ເຈົ້າຊິວ່າແນວໃດ? ກະຖ້າເພິ່ນ ຈັກຊິວ່າຈັ່ງໃດເນາະ ກໍຄືຊິ ຂ້ອຍຄິດວ່າໜ້າຊິບໍ່ຄືນດີດອກ ເພິ່ນອາດຊິບໍ່ມັກງໍ້ຄືນດີດອກ. ເພາະວ່າເຮົາໃຊ້ເວລາລົມກັນນີ້ ຄຸຍກັນນີ້ປະມານ 6 ຫຼື 7 ເດືອນແລ້ວນະ ບໍ່ຮູ້ນິໄສກັນແລ້ວ ເພາະໄປກັນບໍ່ລອດເດ້. ຖ້າເຮົາກັບມາມັນກໍເປັນແບບເກົ່າຫັ້ນນະ ສົມມຸດວ່າ ຄົນຜູ້ເກົ່າເນາະ. ມັນກໍຊິບໍ່ມີຄວາມປ່ຽນແປງດອກ ບາງເທື່ອເພິ່ນອາດຊິຮັບສາວເມຍບໍ່ໄດ້ ມັນກໍມີຄືກັນແບບນີ້ຫັ້ນນະ ເພິ່ນອາດຈະບໍ່ກັບມາແລ້ວ. ຕອນຊິເລີກເພິ່ນບໍ່ໄດ້ເວົ້າວ່າເຈົ້າແບບນີ້ຂ້ອຍບໍ່ມັກ ຂ້ອຍໄດ້ເລີກ ເພິ່ນບໍ່ໄດ້ເວົ້າວ່າຊັ້ນເນາະ ບໍ່ໄດ້ຊີ້ແຈງ. ບໍ່. ໂດຍ ໂດຍ ຖືວ່າເວົ້າເລື່ອງຄືນດີອາດຈະເປັນໄປບໍ່ໄດ້ດອກເນາະ. ບໍ່ໄດ້ ເປັນໄປບໍ່ໄດ້ເລີຍ ເລື່ອງ ໂດຍ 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 ອ່ະ ກໍເລື່ອງທຳມະດາພີ່ນ້ອງເອີຍເນາະ. ມີຮັກ ແລ້ວກໍມີອົກຫັກນຳຫັ້ນແຫຼະ ພີ່ນ້ອງເອີຍ ຄົນເຮົາກໍໄດ້. ແມ່ນ ຄືສາວເມຍເພິ່ນກໍ ເມື່ອກ່ອນເພິ່ນກໍສົມຫວັງ ຫຼືວ່າລົມກັບຜູ້ບ່າວເມືອງນອກຫັ້ນແຫຼະ ຄືທາງທີມງານເຮົາກໍ ເພິ່ນກໍເຄີຍລ້ຽງຫັ້ນແຫຼະ ພີ່ນ້ອງ ໄປນຳກັນ ສະໄໝທີ່ເພິ່ນສົມຫວັງ. ດຽວນີ້ເພິ່ນເລີກລາ ກໍເລີຍມາຖາມຂ່າວໆ ມາອັບເດດໃຫ້ ຖືວ່າບໍ່ມີເນາະ ສະເໝີຕອນນີ້ໂສດແມ່ນບໍ່? ແມ່ນ ໂສດ ໂສດ ໂສດແລ້ວບັດນີ້ຮະ. ໂສດ 100% ແມ່ນ ໂສດ 100% ເລີຍ. ບໍ່ແມ່ນຕົວະ FC ຢາກລົມຫຼາຍຄົນບໍ່? ແມ່ນບໍ່? ບໍ່ ໃນກໍລະນີທີ່ອອກມາຖ່າຍ ຫຼືວ່າສຳພາດໃນມື້ນີ້ ກໍມີ FC ເພິ່ນຂໍມາກັນ ແບບເວົ້າມາຫຼາຍ ຂໍກັນເຂົ້າມາຫຼາຍວ່າ ສາວເມຍ ຄັນເຈົ້າໂສດແທ້ ເຈົ້າອອກມາເປີດຄລິບ ຖ່າຍຄລິບເປີດໃຈຂ້ອຍໄດ້ບໍ່? ຂ້ອຍຢາກຮູ້ ໄປຊີ້ນະ ດຽວເຂົາບອກ ໂອ້ຍ ຂ້ອຍບໍ່ກ້າ ໂອ້ຍ ບໍ່ເປັນຫຍັງ ໃຫ້ເຈົ້າມາອອກມາເວົ້າ ບາງເທື່ອຫຼາຍຄົນອາດຊິຢາກຈີບເຈົ້າ ແຕ່ເພິ່ນບໍ່ກ້າເຂົ້າມາ ເຈົ້າຕ້ອງອອກມາເປີດ ແບບເພິ່ນຂໍເຂົ້າມາແຫຼະ ອອກມາຖ່າຍໃຫ້ເບິ່ງແດ່ ໂອ້ ຢາກຮູ້ນີ້ນະ ຂ້ອຍຈັ່ງເຊື່ອເຈົ້າ ອັນນີ້ກໍ ໂອ້ຍ ໂອເຄ. ຖືວ່າຖ້າ FC ນີ້ກໍຮູ້ຈັກຫຼາຍຄົນທີ່ວ່າສາວເມຍອົກຫັກ. ແມ່ນ. ແຕ່ກໍຍັງບໍ່ເຊື່ອ. ແມ່ນ ຍັງບໍ່ເຊື່ອ ຢາກໃຫ້ ອອກມາເວົ້າໃນຄລິບ. ແມ່ນ. ໃຫ້ມາເວົ້າຊະວ່າ ໂດຍ ໂດຍ ຖືວ່າທາງບ່າວເສີດ ຫຼືວ່າບ່າວສີລັດກາລັນຕີໃຫ້ພີ່ນ້ອງເອີຍເນາະ ທາງສາວເມຍນີ້ອົກຫັກອີ່ຫຼີ. ຕອນນີ້ນີ້ໂສດນັ້ນແຫຼະພີ່ນ້ອງເອີຍເນາະ ກໍເລີຍອອກມາເປີດໃຈ ຫາຜູ້ບ່າວເນາະສາວເມຍ. ແມ່ນໆ ຫາຜູ້ບ່າວ. ຄັນຜູ້ບ່າວຊິເອົາສາວເມຍ ຫາຜູ້ບ່າວ ຫາຜູ້ບ່າວ ຫາຜູ້ບ່າວກ່ອນ. ຈັກປີແລ້ວສາວເມຍປັດຈຸບັນນີ້ນະ? ອາຍຸຂ້ອຍນີ້ຫວາ? ແມ່ນ. ອາຍຸ 26 ປີ. 26 ປີ. ແມ່ນ. ໂອ້ ຖ້າສົມມຸດວ່າມີເປີດໃຈເທື່ອນີ້ເນາະ ມີຜູ້ເຂົ້າມາຈິງໃຈຈິງຈັງນຳອີ່ຫຼີນີ້ກໍຊິເອົາບໍ່ສາວເມຍ ຄືແບບໃດ ຫຼືວ່າຍັງລົມກັນດົນໆໄປອີກສາກ່ອນ ຫຼືແບບໃດ? ໂອ້ ຖ້າວ່າມີຄົນຊິເອົາເນາະ ເພາະວ່າອາຍຸກໍ 27 ແລ້ວເນາະ ກໍຄິດວ່າຢາກສ້າງຄອບຄົວໄດ໋. ຢາກສ້າງຄອບຄົວແລ້ວເນາະ. ແມ່ນໆ ຢາກສ້າງຄອບຄົວ ເພາະວ່າອາຍຸເຮົາກໍຫຼາຍ ລູກເຮົາກໍມີແລ້ວເດ້ ກໍຄິດວ່າຖ້າມີຄົນທີ່ວ່າດີ ເຂົາເຈົ້າແບບຮັກເຮົາແທ້ ຢາກພາກັນສ້າງ ພາກັນສາ ເຮັດນັ້ນເຮັດນີ້ ທຳມາຄ້າຂາຍງ່າຍມື ສ້າງໄປນຳກັນວ່າຊັ້ນຊະ. ໂອ້ ພ້ອມ ແບບວ່າຢາກໄດ້ຄົນທີ່ວ່າພ້ອມທີ່ຈະແບບຊັບພອດ ແບບວ່າເສຍສະຫຼະເພື່ອອະນາຄົດນຳກັນເນາະສາວເມຍເນາະ. ຖືກຕ້ອງ ແມ່ນ. ຖືວ່າໂອເຄ. ແມ່ນ ຖືກຕ້ອງ. ພ້ອມຈະສ້າງຄອບຄົວໃໝ່. ແມ່ນໆ ແບບນັ້ນແຫຼະ ຄວາມຄິດນະ. ໂດຍ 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 ພີ່ນ້ອງເອີຍເນາະ ຖ້າສົມມຸດເພິ່ນເປັນຜູ້ອາວຸໂສເດ້ ສາວເມຍ ເພິ່ນລົມເພິ່ນມັກນີ້ນະ ຢາກໄດ້ເປັນລູກເປັນເມຍ ອາຍຸຫວ່າງລະດັບ 60 ຂຶ້ນເມືອ. ໂອ້ ຫຼາຍແທ້ 60 ຫຼາຍໂພດບໍ່? 60 ລົງມາ ໂອ້ 60 ປາຍ 65 ບໍ່ ລົງມານີ້ ກໍຊິໂອເຄຢູ່. ຖືວ່າຊ່ຳ 60 ລົງມານີ້ ເອົາໄດ້ເນາະ. ກໍເອົາໄດ້ຢູ່ ເພາະວ່າເຮົາຢາກລົມຄົນທີ່ແບບວ່າອາຍຸໃຫຍ່ແບບນີ້ນະ ເພາະວ່າເຄີຍລົມອາຍຸນ້ອຍ ລຸ້ນລາວຄາວດຽວກັນແລ້ວ ລົມກັນບໍ່ພໍເທົ່າໃດ ຢູ່ນຳກັນບໍ່ພໍເທົ່າໃດ ມີລູກນຳກັນກະເລີກລາກັນຍ້ອນຄວາມບໍ່ເຂົ້າໃຈກັນແມ່ນບໍ່? ອັນນີ້ກໍເລີຍຢາກລົມຄົນມີອາຍຸ. ແມ່ນ. ລະດັບ 60 ລົງມານີ້ລົມໄດ້ເນາະສາວເມຍ. ລົມໄດ້ ລົມໄດ້. ບໍ່ແມ່ນເວົ້າຕົວະຄືຜູ້ສາວເປີດໃຈຫຼາຍໆຄົນບໍ່? ບໍ່ ເພາະວ່າໂຕຂ້ອຍເອງນະ ຂ້ອຍເປັນສາວແມ່ຮ້າງເນາະ ເຮົາກໍຢາກໄດ້ຄົນທີ່ແບບມີອາຍຸຫຼາຍ ຖ້າເຮົາຊິລົມອາຍຸລຸ້ນລາວຄາວດຽວກັນ ສາວເມຍຄິດວ່າເຂົາບໍ່ມີຄວາມຈິງຈັງຕໍ່ເຮົາດອກ. ເພາະວ່າ ຖ້າຊິໄປມັກແບບຜູ້ສາວມີລູກຕິດ ແລ້ວຊິມີຕ້ອງມາລ້ຽງລູກຊ່ອຍເຮົາອີກ ມັນກໍຄິດວ່າບໍ່ມີດອກ. ຖ້າວ່າເພິ່ນອາຍຸຫຼາຍແລ້ວ ເພິ່ນກໍມີລູກກັນ ເພິ່ນເຄີຍຜ່ານການແຕ່ງງານ ເພິ່ນອາດຈະເອົາໄດ້ແບບນີ້ນະ ຄວາມຄິດຂອງຂ້ອຍເອງ. ຄືສາວເມຍເປັນຜູ້ໜ້າຕາດີ ເປີດໃຈໄປເຫັນຜູ້ບ່າວລຸ້ນນ້ອງມາມັກຕິ ສາວເມຍວ່າແບບໃດ? ອັນນັ້ນນະຄືຄວາມໝາຍນະ ຖ້າເປັນລຸ້ນນ້ອຍກວ່າເນາະ ເຂົາເຂົ້າມາເພື່ອແຊວເຮົາ ຫຍອກແຊວເຮົາຫຼິ້ນ ແຕ່ໃຫ້ຄວາມມາຈິງຈັງ ບໍ່ມີ ບໍ່ມີເນາະ. ແຕ່ສຳລັບຕົວຂ້ອຍເອງ ຂ້ອຍຄິດແບບນີ້ ບໍ່ມີດອກ ເຂົາຊິວ່າ ໂອ້ຍ ມັກເອື້ອຍເດີ ບໍ່ມີນະ. ສາວເມຍເປັນບຸກຄົນໜ້າຕາດີ ບາງເທື່ອຜູ້ບ່າວລຸ້ນນ້ອງມັກຫັ້ນນະ. ບໍ່ມີ ບໍ່ມີ. ຄືຊິເປັນໄປບໍ່ໄດ້ເນາະ. ເປັນໄປບໍ່ໄດ້ດອກ ຄິດວ່າ. ກໍຄືວ່າ ຄື ຄືປະສົບການເລື່ອງການສຳພາດ ເລື່ອງການເວົ້າການຈານີ້ ກໍຄືວ່າ ສົມມຸດໄປຖ່າຍຄລິບຫຼາຍໆບ່ອນ ກໍຜູ້ສາວເປີດໃຈນີ້ກໍສົມຫວັງກໍມີ ບໍ່ສົມຫວັງກໍມີເນາະ. ບາງຄົນສົມຫວັງ FC ກໍອາດຈະບໍ່ເຊື່ອໄດ໋ພີ່ນ້ອງ ຄືສາວເມຍອອກມາເວົ້າບາງເທື່ອນະ ແລ້ວກໍອັນນີ້ກໍແມ່ນເວົ້າດ້ວຍຄວາມຈິງໃຈຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ຄືສາວເມຍນີ້ກໍໂສດແທ້ ຫຼືວ່າຕອນນີ້ນີ້ພ້ອມແລ້ວທີ່ຈະສ້າງຄອບຄົວເທື່ອໃໝ່ ເພິ່ນວ່າເນາະ. ໂດຍ ແຕ່ຂໍຄົບຄົນມີອາຍຸສູງ. ໂດຍ ນີ້ເວົ້າບໍ່ແມ່ນເວົ້າເພື່ອຕົວະຄືຜູ້ສາວເປີດໃຈຫຼາຍຄົນເນາະ ສາວເມຍເນາະ ອັນນີ້ເວົ້າມາຈາກໃຈແທ້. ໂດຍ ແມ່ນ ຖືກຕ້ອງ. ເຄີຍໄປໄທຢູ່ບໍ່ຊະ ຜ່ານມາ? ຄືບໍ່ເຄີຍໄປຈັກເທື່ອ. ບໍ່ໄປຈັກເທື່ອເນາະ. ບໍ່ເຄີຍໄປ. ບາດຜູ້ບ່າວໄທມັກເດຊະ ເອົາບໍ່ ຫຼືແບບໃດ? ເອີ ກະຖ້າເພິ່ນເອົາກະລົມກັນເບິ່ງ ຢ້ານເພິ່ນບໍ່ເອົາເຮົາຕິເນາະ. ຕັ້ງແຕ່ເປັນຢູທູບມານີ້ ເຄີຍລົມຄົນໄທຢູ່ບໍ່? ລົມ ກະມີລົມບໍ່ວະ ກະຄຸຍ ແຕ່ວ່າເຂົາເຈົ້າແບບຖາມ ມີແຕ່ແບບ ເຈົ້າໂສດບໍ່ ຈັ່ງຊີ້ ເຈົ້າກະໄປ ເຂົາເຈົ້າ ສ່ວນຫຼາຍເຂົາເຈົ້າຊິເຂົ້າມາຂໍແຕ່ເຟສຫຼາຍສາວໂສດ ເຂົາເຈົ້າບໍ່ເນັ້ນຂໍ ແຊວຫຼິ້ນຊື່ໆເນາະ. ແມ່ນ ແຕ່ບໍ່ເນັ້ນຈີບເດ້ ເຂົາບໍ່ເນັ້ນຈີບຂ້ອຍ ເຂົາຄິດວ່າ ເຈົ້າເປັນຢູທູບ ເຈົ້າອາດຊິມີຫຼາຍຄົນທີ່ວ່າເຂົ້າມາຫາເຈົ້າແບບຊີ້ນະ ເຂົາຄິດວ່າ ໂອ້ ບໍ່ອຶດຄົນທີ່ວ່າຄຸຍ ຫຼືລົມແບບນີ້ນະ. ໂອ້ ປັດຈຸບັນນີ້ສາວເມຍວ່າແບບ FC ແຊວໄປສັງນີ້ເດ້ ສາວເມຍມີບໍ່? ແຊວແບບເຈົ້າໂສດຈັ່ງຊັ້ນຊີ້ນະ. ແມ່ນ ແບບຢາກ ໂອ້ ຢາກຈີບ ຢາກເປັນແຟນຊັ້ນຈັ່ງຊີ້ຫັ້ນນະ. ບໍ່ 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 ບໍ່ມີເນາະ. ເພາະເຂົາຮູ້ເດ້ ຕອນນັ້ນເຂົາຄິດວ່າມີຜູ້ບ່າວເດ້ ເຂົາເຈົ້າກໍເລີຍໄປແຊວຫັ້ນນະ. ຖືວ່າຕອນນັ້ນນີ້ຄົບກັບໜຸ່ມອາເມລິການີ້ເປີດໂຕຮຽບຮ້ອຍແມ່ນບໍ່? ບໍ່ໄດ້ເປີດໂຕອັນໜຸ່ມດອກ ແຕ່ເປີດໂຕເຂົາເອງ. ໂອ້ ແຕ່ເຄີຍເວົ້າໃນຄລິບ. ແມ່ນ. ແມ່ນວ່າແບບເຄີຍເອົາຮູບເອົາຫຍັງເພິ່ນຄູ່ເພິ່ນຫຍັງ? ໂອ້ ບໍ່ມີ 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 ບໍ່ມີເນາະ ບໍ່ໄດ້ເປີດເຜີຍ ເພາະວ່າມັນເປັນສ່ວນຕົວຂອງເພິ່ນ ເພາະວ່າເພິ່ນກໍບໍ່ອະນຸຍາດເຮົາມາເປີດໂຕຫັ້ນນະ. ໂອ້ ເຮົາຄິດວ່າມາຫາກັນ ເຫັນກັນແບບນີ້ຫັ້ນນະ ໂອເຄກວ່າ ກໍເລີຍບໍ່ໄດ້ເປີດ. ຄືວ່າເຄີຍເວົ້າໃນຄລິບເນາະ ວ່າຄົບກັບຜູ້ບ່າວຢູ່ຫັ້ນຢູ່ນີ້. ແມ່ນ. ຕອນນັ້ນຕອນອອກມາອອກຄລິບນີ້ຄິດວ່າຊິສົມຫວັງ? ໂອ້ ກໍຄິດສົມຫວັງແຫຼະເນາະ ຄົນ ມີຄວາມໝັ້ນໃຈແລ້ວຈຶ່ງເວົ້າເນາະ. ໂອ້ ເພາະວ່າເພິ່ນກໍອາຍຸຫຼາຍ ຄິດວ່າເພິ່ນໜ້າຊິເປັນຜູ້ໃຫຍ່ພໍແຫຼະ. ໂອ້ ກໍຄິດວ່າມີຄວາມຈິງໃຈແລ້ວກໍເລີຍ ກໍຄິດວ່າ ກໍເລີຍເວົ້າອອກຄລິບເນາະ. ແມ່ນ ຈຶ່ງເວົ້າອອກມາ ຊັ້ນກໍບໍ່ເວົ້າໄດ໋. ໂອ້ ບັດນີ້ສຸດທ້າຍພັດບໍ່ຄືເຮົາເວົ້າ ບັດນີ້ບໍ່ຄືເຮົາຄິດ. ງົງຢູ່. ໂດຍ ໂດຍ ພີ່ນ້ອງເອີຍ ບໍ່ເປັນຫຍັງເນາະ ກໍຫາເອົາຜູ້ໃໝ່ເນາະ ສາວເມຍ. ໂດຍ ໂດຍ ອ່ະ ວ່າຄົນໃໝ່. ສົມມຸດວ່າໜຸ່ມໂສດອາດຈະເປັນຜູ້ເຄີຍມີປະສົບການ ເປັນແບບເຄີຍສ້າງຄອບຄົວມາແລ້ວນີ້ນະ ສາວເມຍມີລູກມີຫຍັງນຳແມ່ເດຊະ ຄົບຫາໄດ້ບໍ່ແບບນີ້? ກໍຄົບໄດ້ ເພາະວ່າສ່ວນໂຕຂ້ອຍເອງ ຂ້ອຍກໍມີລູກຄືກັນແບບນີ້ຫັ້ນນະ ກໍເຄີຍຜ່ານການແຕ່ງງານຄືກັນຫັ້ນນະ ກໍຄຸຍໄດ້. ຖືວ່າຜູ້ທີ່ຈະເຂົ້າມາກໍຕ້ອງເຂົ້າໃຈບັນຫາບ່ອນນີ້ນຳ. ແມ່ນ. ຄືສາວເມຍນີ້ເປັນຄົນທີ່ວ່າເຄີຍສ້າງຄອບຄົວມາແລ້ວ. ແມ່ນ. ແລ້ວກໍມີລູກນຳພ້ອມໜຶ່ງຄົນ. ແມ່ນ. ຜູ້ທີ່ຈະເຂົ້າມາລົມເຂົ້າມາຄຸຍ ຖືວ່າຜູ້ທີ່ຈະມາສ້າງອະນາຄົດນຳນີ້ຕ້ອງເຂົ້າໃຈບັນຫາໂຕນີ້. ແມ່ນ. ຄືວ່າທາງເພິ່ນມີລູກມີຫຍັງເດຊະ ສາວເມຍ? ການມີລູກກໍບໍ່ຕິເດ້ ເພາະວ່າທາງເຮົາເອງກໍມີລູກຄືກັນຫັ້ນນະ ລູກເພິ່ນກໍສ່ຳລູກເຮົາຫັ້ນແຫຼະ ເພິ່ນຮັກລູກເຮົາ ຮັກລູກເພິ່ນແບບນີ້ຫັ້ນນະ. ຄັນວ່າເປັນແບບວ່າລູກຂ້ອຍລູກເຈົ້ານີ້ບໍ່ໂອເຄເນາະ. ໂອ້ຍ ກໍບໍ່ໂອເຄກັນແລ້ວ ພວກເຮົາມາຢູ່ນຳກັນແລ້ວ ຊິມາໃຊ້ສິດແບບນີ້ຢູ່ ມັນກໍບໍ່ໃຊ່ແມ່ນບໍ່ລະ? ໂອ້ ຕ້ອງເຂົ້າໃຈກັນເນາະ ສາວເມຍເນາະ. ແມ່ນ ແມ່ນ. ຕ້ອງໃຫ້ກຽດເຊິ່ງກັນແລະກັນ ລະໂອເຄ. ແມ່ນ ລູກຂ້ອຍລູກເຈົ້ານຳກັນ ຕ້ອງແບບນີ້. ແບບຜູ້ຊາຍທີ່ຈະເຂົ້າມາຈະມັກຄົນແບບໃດ ສາວເມຍ? ກໍບໍ່ມີສະເປັກໃດ ແບບໃດກໍໄດ້ຢູ່. ແມ່ນ ມີແຕ່ແບບວ່າ ຖ້າວ່າສະເປັກນີ້ໜ້າຊິບໍ່ມີ ແຕ່ວ່າຢາກຊິເນັ້ນເປັນນິໄສ ນິໄສແບບເປັນຄົນທີ່ແບບວ່າ ນິໄສດີຫັ້ນນະ ນິໄສດີ ຮັກເຮົາໄດ້ ຮັບເຮົາໄດ້ ຮັກແພງເຮົາ ແລ້ວກໍຮັກລູກເຮົາ ແລ້ວກໍຄອບຄົວເຮົາ ແບບນີ້ຫັ້ນເດ. ແບບວ່າເປັນຄົນມີເຫດຜົນ. ແມ່ນ ແບບນັ້ນແຫຼະ. ຢ່າວ່າສາວເມຍເປັນບຸກຄົນໜ້າຕາດີ ຕ້ອງລົມຜູ້ທີ່ວ່າໜ້າຕາດີເທົ່ານັ້ນ ຈຶ່ງຮັບໄດ້ ຈຶ່ງຄຸຍໄດ້ ແບບຊີ້ຫັ້ນນະ. ຄຸຍກັບຜູ້ໜ້າຕາດີ ບັດເຂົາຫຼໍ່ເດີ ເຂົາບັດຄົນອື່ນເຂົາມັກເລີຍຊະ ສົມມຸດວ່າ ເຂົາຊະ ເຂົາງາມກວ່າເຮົາ ແລ້ວເຂົາຈະໄປມັກຄົນອື່ນ ໂອ້ຍ ບໍ່ເອົາຄົນທີ່ແບບວ່າ ແນວໃດກໍໄດ້ນະ ຂໍແຕ່ນິໄສດີຫັ້ນແຫຼະ. ເອົາທີ່ນິໄສເນາະ ສາວເມຍເນາະ. ນິໄສດີເນາະ. ເຂົາຫຼໍ່ແລ້ວນິໄສບໍ່ດີເດ້ຊະ. ໜ້າຕາດີນີ້ບໍ່ສຳຄັນ. ແມ່ນ. ສຳຄັນລະຄືນິໄສ. ນິໄສ ເອົານິໄສດີກວ່າ ເປັນນິໄສດີກວ່າ. ປົກກະຕິສາວເມຍຈະເປັນຄົນແບບໃດ? ເອງນະ. ແມ່ນ. ເປັນຄົນນິໄສຂອງເອງບໍ່? ແມ່ນໆ. ເປັນຄົນທີ່ແບບວ່າ ຊິວ່າເປັນຄົນເຢັນກໍບໍ່ເຢັນ ຊິເປັນຄົນຮ້ອນກໍບໍ່ຮ້ອນຫັ້ນນະ ກາງໆ. ແມ່ນ ນິໄສຂ້ອຍເປັນຄົນທີ່ແບບວ່າ ຊິວ່າຈັ່ງໃດ ມັກຄ້າຂາຍນະ ຄັນນິໄສກໍມັກເວົ້າ ມັກນີ້ ມັກແບບນີ້ແຫຼະ. ຖືວ່າມັກຄ້າຂາຍ ອາຊີບທີ່ມັກ. ທີ່ຜ່ານມາເຄີຍເຮັດບໍ່ອາຊີບ? ເຮັດໄດ໋ ເຮັດ ແຕ່ກ່ອນນະເປີດຮ້ານເສີມສວຍເນາະ ຫຼັງຈາກເລີກກັນແລ້ວກໍບໍ່ໄດ້ເປີດຮ້ານເສີມສວຍ ແຕ່ຕອນນີ້ກໍຄືມາຂາຍເຄື່ອງອອນລາຍນຳ ໄປຖ່າຍຄລິບສົດນຳ. ໂອ້ ຫາອາຊີບເສີມ. ປັດຈຸບັນນີ້ເປັນສາວແມ່ຄ້າອອນລາຍ. ແມ່ນ. ເປັນສາວຢູທູບເບີນຳ. ທັງສອງຢ່າງ. ເອົາ ຊິມີເວລາລົມບ່າວຢູ່ບໍ່ສາວບັດ? ກະມີຄືກັນ ເພາະວ່າເຮົາກະເລືອກທີ່ລົມ ທີແລກຄົນເຂົ້າມາເຮົາກໍຕ້ອງແບບມີ ເພາະວ່າໃນການທີ່ເຮົາຂາຍເຄື່ອງອອນລາຍ ເຮົາກໍແບບວ່າ ຕອນເຊົ້າເຮົາຊິຕື່ນມາເນາະ ເຮົາກໍຊິມາຣີວິວເຄື່ອງເຮົາກ່ອນ ແພັກເຄື່ອງໂພສລົງຈັ່ງຊີ້ ເຮົາກໍທັກນຳ ແຊັດນຳ ລົມນຳ ມີເວລາລົມກໍມີຄືກັນ. ຄັບ ມີເວລາມາຖ່າຍຄລິບພ້ອມເນາະ. ແມ່ນ ຖ່າຍຄລິບເຮົາກໍມີ ພວກເຮົາອອກນອກທຸກມື້ເດ້. ໂອເຄ ໂອເຄ ພີ່ນ້ອງເອີຍ ຄືຊິເຂົ້າໃຈສາວເມີຍ ພີ່ນ້ອງເອີຍເນາະ ອອກມາເປີດໃຈ ຫຼືວ່າອອກມາຊີ້ແຈງໃຫ້ພີ່ນ້ອງ FC ໄດ້ຮັບຮູ້ ແມ່ນ ໄປນຳກັນ. ຖືວ່າຕອນນີ້ນີ້ອົກຫັກ ກຳລັງຕ້ອງການຜູ້ທີ່ວ່າມາປົວແຜໃຈໃຫ້ຫັ້ນແຫຼະ ພີ່ນ້ອງເອີຍເນາະ. ຖືວ່າຕ້ອງການຊີວິດຄູ່ແທ້ໆເນາະ ສາວເມີຍເນາະ. ໂດຍ ແມ່ນ. ຢາກໄດ້ແທ້ໆ ພີ່ນ້ອງເອີຍ ຄືເພິ່ນວ່າແຫຼະ ຕອນນີ້ກໍອາຍຸກໍ 26 ຫຼືວ່າ 26 ນັ້ນແຫຼະ ຖ້າມີຜູ້ໃດຈິງໃຈກໍພ້ອມທີ່ຈະສະຫຼະຄວາມໂສດອີກເທື່ອທີສອງນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ຜູ້ໃດທີ່ຢາກມາຢູ່ຝັ່ງລາວ ຢາກເປັນເຂີຍລາວ ຖ້າພີ່ນ້ອງຝັ່ງໄທກໍໄດ້ ລອງທັກເຂົ້າມາຫາບ່າວເສີດ ຫຼືວ່າລົມກັບສາວເມີຍເອງກໍໄດ້ ພີ່ນ້ອງເອີຍ. ສາວເມີຍເອງກໍເປັນຢູທູບເບີ ກໍມີຊ່ອງທາງຕິດຕໍ່ເພິ່ນຄືກັນເນາະ ຫຼືວ່າ ໂດຍ ຕິດຕໍ່ເຂົ້າມາທາງທີມງານຂອງບ່າວສີລັດ ສາວຫຼ້ານ້ອຍກໍໄດ້ ພີ່ນ້ອງເອີຍເນາະ. ທາງທີມງານຂອງຊຸມເຮົານີ້ຖືວ່າຊຸກຍູ້ກັນ ພີ່ນ້ອງເອີຍເນາະ ໃຫ້ໄດ້ສົມຫວັງຫັ້ນແຫຼະ. ທາງສົມມຸດເປັນໂສດ ກໍຢາກໃຫ້ເພິ່ນມີຄອບຄົວຫັ້ນນະເນາະ. ແມ່ນ. ກໍເລີຍເອົາມານັ່ງສຳພາດ ມານັ່ງຄຸຍກັນມື້ນີ້ກໍເນາະ. ໂດຍ ແມ່ນ. ກໍເອົາສ່ຳນີ້ກ່ອນ ພີ່ນ້ອງເອີຍເນາະ ໄວ້ໂອກາດໜ້າ ຖ້າເພິ່ນສົມຫວັງບໍ່ ຫຼືວ່າມີຄົນຄຸຍແລ້ວບໍ່ ກໍຊິໄດ້ມາຖາມມາລົມກັນອີກເທື່ອໜຶ່ງເນາະ ສາວເມີຍເນາະ. ໂດຍ. ໂດຍ ອ່ະ ສະບາຍດີ. ໂດຍ ສະບາຍດີ. ໂດຍ.